ຄລິບນີ້ຈະມາຕອບເມັນທີ່ວ່າລູກຄ້າວ່າ ເປັນຫຍັງເຫັນສົ່ງເປັດສົ່ງໄກ່ຕະຫຼອດ ເປັນຫຍັງຄືບໍ່ສົ່ງຂ້ອຍແດ່ເນາະ? ຢ້ານແຕ່ຂ້ອຍຊື້ນຳບໍ? ຢ້ານແຕ່ຂ້ອຍເປັນຂາປະຈຳເຈົ້າບໍ? ມັນບໍ່ແມ່ນແນວນັ້ນເນາະທຸກຄົນ. ຊ່ວງນີ້ກໍຄືເນາະ ເປັດມັນກໍຢາກອຶດແດ່ ມື້ກໍມີ ບາງມື້ກໍບໍ່ມີ, ມັນມີເຂດຈຳກັດ. ແຕ່ໃຈຂອງຂ້ອຍນີ້ນະ ຂ້ອຍຢາກໃຫ້ໄດ້ໝົດທຸກຄົນເລີຍ, ບໍ່ວ່າຜູ້ໃດເນາະ, ຢາກໃຫ້ໄດ້ໃຈໝົດທຸກຄົນ. ສັ່ງໜຶ່ງກໍຄືໄດ້ໜຶ່ງ, ສັ່ງສອງກໍໄດ້ສອງ ຕາມໃຈເນາະ. ແຕ່ສຸດທ້າຍກໍຄືມັນເຄື່ອງບໍ່ຄົບກັນ, ເຄື່ອງບໍ່ພໍກັນເນາະ. ບໍ່ແມ່ນວ່າ ໂອ້ຍ ໄປສົ່ງເປັດກໍລັກໄປສົ່ງ, ໄປເອົາກໍບໍ່ບອກ ຈັ່ງຊີ້ນະ. ບໍ່ແມ່ນເນາະ. ອັນນີ້ກໍຂໍຂອບໃຈລູກຄ້າທີ່ຊັບພອດ ແລະ ອຸດໜູນຂ້ອຍມາຕະຫຼອດເດີ. ຂໍໃຫ້ທຸກຄົນຈົ່ງມີຄວາມສຸກສົມຫວັງ ໂຊກດີຕະຫຼອດເດີ. ເຮັດຫຍັງກໍຂໍໃຫ້